ສະບາຍດີທຸກຄົນເນາະ, ມື້ນີ້ບ່າວດວງກະຈະມາອັບເດດຖ້ຳສັງທອງຢູ່ທີ່ເມືອງວັງວຽງໃຫ້ທຸກຄົນເບິ່ງເນາະ, ທີ່ວ່າຫຼັງຈາກທີ່ເດີນໄຟ ຖືວ່າມາໄດ້ປະມານວ່າ ສະເລ່ຍແລ້ວກໍປະມານວ່າ 1 ເດືອນພຸ້ນເນາະ, ຖືວ່າຕັ້ງແຕ່ເດືອນ 12 ເນາະ ປະມານວ່າວັນທີ 24 ເດືອນ 12 ຈົນຮອດມື້ນີ້ເນາະ ວັນທີ 13 ເດືອນ 2 ປີ 2026 ເນາະ, ວ່າຕັ້ງແຕ່ປີກາຍມາ ວັນທີ 24 ເດືອນ 12 ປີ 2025 ເນາະ ຫາວັນທີ 13 ເດືອນ 2 ປີ 2026 ທຸກຄົນເນາະ, ກໍຖືວ່າສຳເລັດລະ ລະການແລ່ນໄຟໃນຖ້ຳສັງທອງ ທຸກຄົນເນາະ. ໄປເບິ່ງນຳກັນວ່າ ຫຼັງຈາກທີ່ເດີນໄຟສຳເລັດລະວ່າຈະງາມແນວໃດ ທຸກຄົນເນາະ, ເປັນແນວໃດເນາະ, ມາເບິ່ງນຳກັນ. ວ່າກະສະເລ່ຍລະກະວ່າການເດີນໄຟໃນຖ້ຳນີ້ກະຢູ່ປະມານເດືອນໜຶ່ງ ເພາະວ່າເນາະ ເພາະວ່າບາງມື້ກະໄດ້ເຮັດທຸກຄົນເນາະ, ບາງມື້ກະບໍ່ໄດ້ເຮັດ ກໍເລີຍວ່າເຍີ້ນຈົນມາຮອດເດືອນນີ້ເນາະ, ມາຮອດເດືອນ 2 ເນາະ. ຖືວ່າບໍລິເວນນີ້ກະດອກໄຟກະຮຸ່ງຈ້າງາມດີທຸກຄົນ. ວ່າຈະເປັນສີທອງທຸກຄົນເນາະ, ເປັນສີທອງ. ວ່າຜູ້ທີ່ຢ້ານກະມາກະບໍ່ເປັນຕາຢ້ານແລ້ວເນາະ, ເພາະວ່າເດີນໄຟສຳເລັດແລ້ວ. ຖືວ່າໃນຖ້ຳນີ້ເພິ່ນກໍໃຫ້ໃສ່ເປັນເຊັນເຊີເນາະ, ຖືວ່າຫຼັງຈາກທີ່ບໍ່ມີຄົນໄປໃກ້ ຖືວ່າໄຟກໍຈະດັບໃຫ້ທຸກຄົນເນາະ, ຖືວ່າເພື່ອເປັນການປະຢັດໄຟ. ຖ້ຳສັງທອງທຸກຄົນ ຢູ່ທີ່ເມືອງວັງວຽງເດີເນາະ. ຖ້ຳນີ້ເພິ່ນກະຖືວ່າເປີດມາຫຼາຍປີແລ້ວລະ, ເປີດມາຫຼາຍປີແລ້ວ ກະຖືວ່າຕອນນັ້ນກະບໍ່ມີການພັດທະນາ ກະບໍ່ມີການເອົາໄຟເຂົ້າ, ແຕ່ວ່າມາດຽວນີ້ເນາະ ມີເຖົ້າແກ່ຄົນໃໝ່ເນາະ ເພິ່ນມາເຮັດມາສ້າງມາພັດທະນາ ກໍເລີຍວ່າເດີນໄຟເຂົ້າກໍພາໃຫ້ເຫັນຄວາມງາມຫຼາຍສິ່ງຫຼາຍຢ່າງເນາະ. ເຮົາຈະໃຊ້ເຊັນເຊີເນາະ ທີ່ວ່າເຮົາມາໃກ້ທີ່ໄຟກໍຈະຮຸ່ງໃຫ້ເນາະທຸກຄົນ. ຖືວ່າຖ້ຳນີ້ກໍງາມເດີທຸກຄົນເນາະ, ງາມທຸກຈຸດ ງາມທຸກບ່ອນ. ຄືທີ່ດ້ານຫຼັງທີ່ວ່າໃກ້ທາງເຂົ້າມານີ້ກໍຖືວ່າງາມ, ເປັນຫີນຊໍ້ຫີນຍ້ອຍ ເປັນສີຂາວທຸກຄົນເນາະ, ເປັນສີຂາວອົມທອງ. ເນາະ ທຸກຄົນ ກໍຈະມືດແບບນີ້ເນາະ, ກໍຈະຄ່ອຍເດີນຍ່າງມາແບບນີ້ ແລ້ວມັນກໍຈະສະຫວ່າງໃຫ້. ວ່າດອກໄຟຢູ່ໃນຖ້ຳນີ້ເນາະ ກໍມີປະມານວ່າ 800 ດອກທຸກຄົນເນາະ. ງາມທຸກຄົນ. ວ່າບ່າວດວງກໍຢາກອັບເດດເກັບພາບຈົນໄປເຖິງສຸດຖ້ຳເນາະ, ເພາະວ່າເດີນໄຟສຳເລັດລະ. ຈະພາໄປເບິ່ງຈຸດເນາະ ຈຸດສຸດຂອງຖ້ຳນີ້ກໍ ຖ້ຳນີ້ກໍມີຄວາມເລິກປະມານຢູ່ 170 ແມັດທຸກຄົນເນາະ, ແຕ່ປາກຖ້ຳມາຫາສຸດຖ້ຳເນາະ ປະມານວ່າ 170 ແມັດທຸກຄົນ. ຄົນເນາະ ຖືວ່າຢູ່ຂ້າງຫຼັງນີ້ເນາະ ກໍຈະເປັນຮູບຄ້າຍຄືຜູ້ຍິງ. ຖືວ່າຖ້ຳນີ້ກໍກ່ຽວກັບຖ້ຳສັງສິນໄຊ, ອັນນີ້ຈະເປັນນາງສຸມົນທາບໍ ຫຼືວ່າຈັ່ງໃດເນາະ, ຖືວ່າຢູ່ຂ້າງຫຼັງນີ້ເນາະ ຈະເປັນຮູບພາບຄ້າຍຄືບຸກຄົນ. ຕໍ່ທຸກຄົນເນາະ ຖືວ່າຍັງຢູ່ປະມານວ່າ 70 ແມັດທຸກຄົນ.